ສະໜັບສະໜູນໂດຍ ໂຮງງານປຸງແຕ່ງນ້ຳປາແດກປາໂຕ້, ປາແດກດີ, ປາແດກແຊບ, ປາແດກປຸງສຸກ, ແຊບສະອາດ, ຖືກຫຼັກອະນາໄມ, ການົວນົວ. ສະບາຍດີທ່ານຜູ້ຊົມ, ເຈົ້າແອດມິນເອງກະຖືວ່າມີຂ່າວໆດີໆມາຝາກມາຕ້ອນອີກເຊັ່ນເຄີຍ. ແຕ່ວ່າມື້ນີ້ນີ້ແນ່ນອນວ່າເປັນຂ່າວດີພິເສດອີກໄດ໋ນີ້. ເພາະວ່າຫຍັງ? ເພາະວ່າເຮົາຈະໄດ້ດາວໂຫຼດກ່ຽວກັບແອັບພລິເຄຊັນຂອງ LCR ຫຼືວ່າ Lao China Railway ຫຼືວ່າເປັນແອັບພລິເຄຊັນທີ່ວ່າຊື້ປີ້ຈອງປີ້ແບບອອນລາຍນັ້ນເອງທ່ານຜູ້ຊົມ. ຫຼັງຈາກທີ່ວ່າເຮົາໄດ້ຄອງຄອຍມາດົນນານພໍສົມຄວນ ສຳລັບການຢາກໃຫ້ທາງບໍລິສັດນີ້ປັບປຸງກ່ຽວກັບການເພີ່ມການຊື້ປີ້ໃຫ້ມັນສະດວກທັນສະໄໝວ່ອງໄວຂຶ້ນຕື່ມ. ຄືທ່ານຜູ້ຊົມຮູ້ນຳກັນ ຜ່ານມານີ້ ໂອ້ ເຮົາກະຊິໄປຊື້ປີ້ນີ້ບໍ່ແມ່ນເລື່ອງງ່າຍເນາະທ່ານຜູ້ຊົມ. ບາງຄົນກະຫິວຢູ່ຫິວນອນໄປ ກະໄປຊື້ກະຍັງບໍ່ທັນເຂົາ. ບາງຄົນກະອາໄສແບບນີ້ແຫຼະຫາກິນ, ແຕ່ວ່າບາງຄົນກະເອົາໜັກເກີນໄປ ເອົາປຽບຜູ້ທີ່ຢາກຈອງປີ້ໄວເກີນໄປກະຫາກມີ. ສະນັ້ນມື້ນີ້ໝົດບັນຫາສິ່ງທີ່ເຮົາຈະເວົ້າມາແລ້ວທ່ານຜູ້ຊົມ, ເນື່ອງຈາກວ່າທາງບໍລິສັດລົດໄຟລາວຈີນນັ້ນ ເພິ່ນໄດ້ສຳເລັດໃນການປັບປຸງ ຫຼືວ່າ ແລະ ເພິ່ນໄດ້ສຳເລັດໃນການຕິດຕັ້ງແອັບພລິເຄຊັນຂອງ LCR ຫຼືວ່າ Lao China Railway ເປັນທີ່ຮຽບຮ້ອຍແລ້ວ ແລະ ເພິ່ນກໍຈະເປີດໃຫ້ບໍລິການໃນໄວໆນີ້. ແຕ່ວ່າຕອນນີ້ເຮົາສາມາດດາວໂຫຼດແອັບ ແລະ ກະຕິດຕັ້ງ ແລະ ກະລົງທະບຽນໄດ້ແລ້ວເດີທ່ານຜູ້ຊົມ. ດຽວແອດມິນຈະແນະນຳວິທີວ່າເຮົາຈະລົງທະບຽນແບບໃດ ເພື່ອວ່າໃຫ້ເຮົາໄດ້ໃຊ້ໄດ້. ແອດມິນຈະບອກແນະນຳໄປແຕ່ລະຂັ້ນຕອນໃຫ້ທ່ານຜູ້ຊົມເຂົ້າໃຈງ່າຍໆເດີລະທ່ານຜູ້ຊົມ. ເຈົ້າ ກ່ອນອື່ນເຮົາກະມາເບິ່ງຂ່າວໆທີ່ເກີດຂຶ້ນກ່ອນເນາະທ່ານຜູ້ຊົມ. ໂດຍທີ່ປີ 2022 ທີ່ຜ່ານມານີ້ນະ ແອດມິນກະອີງຕາມສື່ທາງການ ເພິ່ນກະລາຍງານໃຫ້ຮູ້ວ່າ ຢູ່ທີ່ນະຄອນຫຼວງວຽງຈັນ ແມ່ນມີນັກທ່ອງທ່ຽວເຂົ້າມາທ່ຽວຫຼາຍທີ່ສຸດ ຈຳນວນເຖິງ 600,000 ຄົນທ່ານຜູ້ຊົມ, 600,000 ຄົນ. ແຕ່ວ່າເປົ້າໝາຍທີ່ເພິ່ນຕັ້ງໄວ້ໃນປີ 2022 ຫັ້ນແມ່ນວ່າພຽງແຕ່ 300,000 ຄົນ, ໝາຍຄວາມວ່າໄດ້ລື່ນຄາດໝາຍ 50% ເພີ່ມຂຶ້ນເປັນ 600,000 ຈາກ 300,000 ຄົນ. ໄດ້ຕົວຈິງແມ່ນ 600,000 ຄົນວ່າຊັ້ນຊະ. ຕົວເລກນີ້ຄືຕັ້ງໜ້ອຍແທ້, ທີ່ຈິງແລ້ວນີ້ກະບໍ່ໜ້ອຍໃດ໋ ເພາະວ່າປີ 2022 ກະໄລຍະຊ່ວງນີ້ກະພະຍາດໂຄວິດມັນກະລະບາດ, ແຕ່ວ່າກະຄ່ອນຂ້າງແບບວ່າຜ່ອນຄາຍລົງແດ່ ແຕ່ວ່າສຸດທ້າຍກະເພິ່ນກະເປີດປີທ່ອງທ່ຽວ, ນັບຕັ້ງແຕ່ເປີດປີທ່ອງທ່ຽວວ່າຊັ້ນຊະ, ນັບຕັ້ງແຕ່ເປີດມື້ທ່ອງທ່ຽວໃຫ້ຜູ້ຄົນເຂົ້າມາທ່ຽວປະເທດນັ້ນ ຈົນຮອດທ້າຍປີ 2022 ເພິ່ນກະສະສົມຕົວເລກ ມີຜູ້ໂດຍສານເຂົ້າມາຫຼາຍເຖິງ 600,000 ຄົນ. ນີ້ແມ່ນສະເພາະຢູ່ທີ່ນະຄອນຫຼວງວຽງຈັນເດີທ່ານຜູ້ຊົມ, ບໍ່ແມ່ນວ່າທົ່ວປະເທດໃດ໋, ສະເພາະນະຄອນຫຼວງວຽງຈັນ. ໃນນັ້ນນັກທ່ອງທ່ຽວທີ່ເຂົ້າມາທ່ຽວຫຼາຍທີ່ສຸດແມ່ນນັກທ່ອງທ່ຽວຈາກປະເທດໄທ. ຕ້ອງຂອບໃຈນຳນັກທ່ອງທ່ຽວຈາກປະເທດໄທຫຼາຍທີ່ມາທ່ຽວນະຄອນຫຼວງວຽງຈັນເນາະທ່ານຜູ້ຊົມ. ຮອງລົງມາແມ່ນນັກທ່ອງທ່ຽວຈາກ ສ ເກົາຫຼີ ຫຼືວ່າເກົາຫຼີໃຕ້ນັ້ນເອງ. ເຈົ້າ, ລວມທັງໝົດນີ້ແມ່ນ 600,000 ຄົນ. ແລ້ວໃນອະນາຄົດໃນປີ 2023 ເພິ່ນກໍຕັ້ງເປົ້າໝາຍໃຫ້ຈະສູ້ຊົນໃຫ້ນັກທ່ອງທ່ຽວເຂົ້າມາທ່ຽວທີ່ນະຄອນຫຼວງວຽງຈັນໃຫ້ຫຼາຍຂຶ້ນ, ໂດຍສະເພາະແມ່ນປີ 2023 ນີ້ເພິ່ນຕັ້ງເປົ້າໝາຍຢູ່ທີ່ 500,000 ຄົນເດີທ່ານຜູ້ຊົມ, 500,000 ຄົນ. ສະເພາະນະຄອນຫຼວງວຽງຈັນຕັ້ງເປົ້າໝາຍແມ່ນ 500,000 ຄົນ. ແລ້ວນອກຈາກນັ້ນເພິ່ນກໍໄດ້ມີການທີ່ວ່າຈະສ້າງແຮງຈູງໃຈໃຫ້ນັກທ່ອງທ່ຽວເຂົ້າມາທ່ຽວນະຄອນຫຼວງວຽງຈັນຫັ້ນຫຼາຍຂຶ້ນ, ໂດຍທີ່ວ່າເພິ່ນຈະເນັ້ນກ່ຽວກັບກິດຈະກຳຫຼາຍໆຢ່າງດ້ວຍກັນທ່ານຜູ້ຊົມ. ຂໍຍົກຕົວຢ່າງກິດຈະກຳທີ່ເພິ່ນຈະເລີ່ມກໍ່ສ້າງ ທີ່ເລີ່ມຈະມີການສ້າງຂຶ້ນນີ້ນະ, ໂດຍສະເພາະແມ່ນຊ່ວງປີໃໝ່ສົງການລາວເຮົາຈະມາເຖິງນີ້, ເພິ່ນຈະມີການເຮັດກິດຈະກຳຫຼາຍຢ່າງ, ບໍ່ວ່າຈະເປັນທັງກິດຈະກຳທັງຫາດຊາຍ, ສະຖານທີ່ທ່ອງທ່ຽວແຫ່ງໃໝ່ ແລ້ວກະມີຫຼາຍໆຢ່າງດ້ວຍກັນ. ດຽວແອດມິນຈະມາອັບເດດໃຫ້ທ່ານຜູ້ຊົມໄດ້ຮັບຮູ້ອີກວ່າມີຫຍັງແດ່. ຮູ້ແຕ່ວ່າປີນີ້ນະຄອນຫຼວງວຽງຈັນຈະຄຶກຄັກຢ່າງແນ່ນອນທ່ານຜູ້ຊົມ. ນີ້ຖືວ່ານັກທ່ອງທ່ຽວ, ເຮົາມາອັບເດດນັກທ່ອງທ່ຽວໃຫ້ທ່ານຜູ້ຊົມໄດ້ຮັບຮູ້ວ່າໄລຍະທີ່ເພິ່ນກຳນົດປີ 2022 ນະຄອນຫຼວງວຽງຈັນໄດ້ລື່ນຄາດໝາຍ ແລ້ວກະເປົ້າໝາຍຂອງປີ 2023 ແອດມິນກໍຫວັງຢ່າງຍິ່ງວ່ານັກທ່ອງທ່ຽວຈະຄົງເຂົ້າມາທ່ຽວຢູ່ທີ່ປະເທດລາວນີ້ນັບມື້ນັບເພີ່ມຂຶ້ນ. ໂດຍສະເພາະແມ່ນນະຄອນຫຼວງວຽງຈັນນະ ກະມີເປົ້າໝາຍເປັນທີ່ຮຽບຮ້ອຍແລ້ວ. ກະຂໍເຊີນຊວນທ່ານຜູ້ຊົມທຸກທ່ານ ຫຼືວ່າຜູ້ທີ່ມີແຜນທີ່ຈະເດີນທາງຫຍັງຕ່າງໆຫັ້ນນະ ກະເຊີນເຂົ້າມາທ່ອງທ່ຽວລາວ. ແອ ດມິນເຫັນເຂົາເຈົ້າໄປທ່ອງທ່ຽວຢູ່ທີ່ປະເທດໄທນີ້ ປ້າ ຫຼາຍແທ້ໆເດີທ່ານຜູ້ຊົມ. ຢູ່ທີ່ປະເທດໄທນີ້ ອັນນີ້ຄວາມເປັນຈິງເນາະທ່ານຜູ້ຊົມ ຖືວ່ານັກທ່ອງທ່ຽວເຂົ້າໄປທ່ຽວນີ້ ນັບຕັ້ງແຕ່ເປີດປະເທດມານີ້ ຕົວເລກທະລຸຫຼາຍລ້ານແລ້ວເດ້ທ່ານຜູ້ຊົມ. ແຕ່ວ່າເປົ້າໝາຍຂອງປະເທດໄທທີ່ວ່າເປົ້າໝາຍຈະສູ້ຊົນໃຫ້ໄດ້ນັກທ່ອງທ່ຽວໃນປີ 2023 ນີ້ ຕາມແອດມິນເບິ່ງຂໍ້ມູນເບື້ອງຕົ້ນນີ້ກໍແມ່ນວ່າ 10 ລ້ານຄົນທ່ານຜູ້ຊົມ. 10 ລ້ານຄົນນີ້ບໍ່ແມ່ນງ່າຍເດ້ ແຕ່ວ່າກໍຄືຊິບໍ່ຍາກສຳລັບປະເທດໄທ ເພາະວ່າຢູ່ທີ່ປະເທດໄທເອງກໍມີສະຖານທີ່ທ່ອງທ່ຽວຫຼາຍບ່ອນດ້ວຍກັນເນາະ. ໂດຍສະເພາະແອດມິນເອງນີ້ກໍໄດ້ໄປນີ້ ບໍ່ເວົ້າແລ້ວ ທ່ຽວຢູ່ທີ່ໃນໃຈກາງຂອງກຸງເທບມະຫານະຄອນ ກໍມີສະຖານທີ່ທ່ອງທ່ຽວຫຼາຍບ່ອນ ແຕ່ຢູ່ທີ່ກຸງເທບແທ້ໆ ແອດມິນມັກທີ່ສຸດກໍຄືບ່ອນແມ່ນ້ຳເຈົ້າພະຍາ ອັນນີ້ແອດມິນມັກໂຕນີ້ ແລະ ນອກຈາກນັ້ນກໍແມ່ນມັກຢູ່ທີ່ແຖວສະໜາມຫຼວງຕ່າງໆ ຮອງລົງມາກໍແມ່ນເປັນທາງໄຊນາທາວເນາະ ຫຼືວ່າອີ່ຫຍັງເກາະ ອັນທີ່ວ່າຄົນໄປທ່ຽວຫຼາຍໆຫັ້ນນະ ມັກ ເພາະວ່າມີນັກທ່ອງທ່ຽວຫຼາຍຢູ່ຈຸດເຂດນັ້ນ. ຂະໜາດໄປຊ່ວງໂຄວິດກຳລັງຈາງໃໝ່ໆ ກໍຍັງ ນັກທ່ອງທ່ຽວກໍຄ່ອນຂ້າງວ່າເກືອບເຕັມ. ເປີດປະເທດຈັ່ງຊີ້ ແຮ່ງຊິຊື້ແນວກິນແຊບໆນີ້ກໍຢາກຍາກໜ້ອຍໜຶ່ງແຫຼະ ເພາະວ່າຄົນມັນຫຼາຍ. ສະນັ້ນ ມາຮອດປັດຈຸບັນນີ້ ຄາດວ່ານັກທ່ອງທ່ຽວທີ່ເດີນທາງເຂົ້າໄທນີ້ທະລຸ ໜ້າຈະເຖິງເຂົ້າໄປ 6-7 ລ້ານຄົນໄດ້ແລ້ວບໍ່ຈັກ ເພາະວ່າຕົວເລກເບິ່ງຂໍ້ມູນເບື້ອງຕົ້ນ ສະເພາະເດືອນດຽວນີ້ກໍຍັງມີຜູ້ເດີນທາງເຂົ້າໄປ 4-5 ລ້ານຄົນແລ້ວເນາະ. ອັນນີ້ແອດມິນເອງກໍບໍ່ໄດ້ຄອນເຟີມວ່າມັນຈະແມ່ນແທ້ໆ ຄືແອດມິນບອກບໍ່ ແຕ່ວ່າແອດມິນເບິ່ງຂ່າວຄາວຂໍ້ມູນຜ່ານໆເນາະ ກໍອີງຕາມສື່ອອນລາຍຂອງທາງປະເທດໄທ ເຂົາເຈົ້າໄດ້ລາຍງານມາ ກໍເວົ້າໄປຕາມນັ້ນ. ແຕ່ວ່າເປົ້າໝາຍນີ້ແມ່ນ 10 ລ້ານຄົນ ຕາມແອດມິນໄດ້ເບິ່ງ. ສ່ວນວ່າຫວຽດນາມນີ້ຕັ້ງເປົ້າໝາຍໃຫ້ນັກທ່ອງທ່ຽວເຂົ້າໄປທ່ຽວປີນີ້ແມ່ນວ່າປະມານ 6 ລ້ານຫາ 8 ລ້ານຄົນ. ເປົ້າໝາຍຂອງປະເທດຫວຽດນາມເນາະທ່ານຜູ້ຊົມ ເບື້ອງເລິກໄປກວ່ານັ້ນເຮົາກໍບໍ່ຮູ້ລາຍລະອຽດ. ໂອເຄ ບາດນີ້ເຮົາກໍໄປເບິ່ງວິທີດາວໂຫຼດແອັບພລິເຄຊັນ. ແນ່ນອນລະ ທ່ານຜູ້ຊົມຕ້ອງໃຫ້ຄວາມສົນໃຈກ່ຽວກັບແອັບພລິເຄຊັນທີ່ຈະຊື້ປີ້ລົດໄຟນີ້ນະທ່ານຜູ້ຊົມ. ໂອເຄ ເຮົາກໍໄປເບິ່ງນຳກັນເລີຍວ່າວິທີດາວໂຫຼດຈະເປັນແນວໃດ. ເອົາລະທ່ານຜູ້ຊົມ ກ່ອນອື່ນໝົດເຮົາກໍຕ້ອງໄດ້ໄປດາວໂຫຼດແອັບພລິເຄຊັນຂອງ LCR ຫຼືວ່າ Lao China Railway. ແມ່ນໃຜໃຊ້ iPhone ກໍໄປທີ່ App Store ແມ່ນໃຜໃຊ້ລະບົບ Android ກໍໄປທີ່ Play Store ເນາະ. ຖືວ່າແອດມິນໃຊ້ iPhone ກໍເຂົ້າມາທີ່ App Store ນີ້ ແລະ ນອກຈາກນັ້ນເຮົາຊິເຮັດຫຍັງຕື່ມ ເຮົາກໍກົດຄຳວ່າ Search ເນາະ ຫ້ອງຄົ້ນຫານີ້ ພິມຄຳວ່າ LCR ເນາະທ່ານຜູ້ຊົມ. ເດ້ ຟ້ອງຂຶ້ນມານີ້ ເພາະວ່າແອດມິນເຄີຍດາວໂຫຼດ. ນີ້ແມ່ນຈະສອນແນະນຳວິທີທ່ານຜູ້ຊົມຜູ້ທີ່ຍັງບໍ່ທັນຮູ້ຊື່ໆເດີ. ໂຕນີ້ເຮົາເຄີຍດາວໂຫຼດມາແລ້ວ ມັນກໍຈະເປັນຮູບແບບໂຕນີ້ ຄ້າຍໆຄືເມຄືເຟືອນີ້ແຫຼະ. ແຕ່ວ່າແມ່ນໃຜຍັງບໍ່ທັນໄດ້ດາວໂຫຼດ ມັນກໍຈະເປັນຮູບລັກສະນະແບບວ່າເຂົາຂຽນວ່າ Get ເບື້ອງຂວາມື. ໂອເຄ ນີ້ເນາະ LCR Ticket ກົດເຂົ້າມາເລີຍທ່ານຜູ້ຊົມ. ໂອເຄ ກໍລໍຖ້າວ່າການດາວໂຫຼດຈະໄວສ່ຳໃດ. ເອົາ ຫຼັງຈາກນັ້ນທີ່ເຮົາດາວໂຫຼດເສັດແລ້ວ ເຮົາກໍເຂົ້າມາ Open ເປີດ. ເຈົ້າ ໜ້າຕາຂອງແອັບພລິເຄຊັນກໍຈະເປັນລັກສະນະແບບນີ້. ເພິ່ນຈະຂຽນຄຳວ່າ Lao China Railway ໃສ່ນີ້ ແລ້ວກໍມີທັງຕົ້ນທາງ ແລ້ວກໍປາຍທາງເນາະທ່ານຜູ້ຊົມ ກໍຄືນະຄອນຫຼວງວຽງຈັນຫາບໍ່ເຕັນ. ສຳລັບມື້ນີ້ວັນທີ 7 ນີ້ກໍເພິ່ນຈະຂຽນບອກ ເຂົ້າມາເບິ່ງເມື່ອວັນທີ 7 ໂອເຄ ວັນທີ 7 ຄຳວ່າ Search No ticket ສະແດງວ່າບໍ່ມີປີ້ເນາະທ່ານຜູ້ຊົມ. ໂອເຄ ອັນນີ້ເຮົາສົມມຸດໃຫ້ຮູ້ຊື່ໆ ມັນເຕັມຫັ້ນນະ. ເອົາລະ ສຳລັບເຮົາຄົນລາວຜູ້ທີ່ວ່າບໍ່ເປັນພາສາອັງກິດ ວ່າເຮົາເຮັດຈັ່ງໃດຈັ່ງຊິເຂົ້າໃຈ ແອດມິນກໍຊິຊ່ວຍແນະນຳຕື່ມເດີ. ກໍກົດເຂົ້າມາທີ່ໂຕນີ້ ລຸ່ມສຸດນີ້ ຄຳວ່າ Me ກົດເຂົ້າໄປໂລດ. ແລ້ວນອກຈາກນັ້ນເຮົາກໍມາປ່ຽນຢູ່ທີ່ Language ກົດເຂົ້າມາໂຕນີ້. ນີ້ເພິ່ນກໍຈະບອກໃຫ້ເຮົາໄດ້ຮູ້ສາມພາສາ ກໍມີທັງພາສາລາວ, ພາສາຈີນ ແລ້ວກໍພາສາອັງກິດ. ໂອເຄ ຄັນຢາກໃສ່ພາສາລາວ ເຮົາກໍເຂົ້າມາທີ່ພາສາລາວ ກົດເຂົ້າມານີ້. ແລ້ວນອກຈາກນັ້ນເຮົາກໍກົດຄຳວ່າ Apply ເນາະ. ນີ້ ເຫັນໄດ້ເດ້ແມ່ນນີ້ ໜ້າຕາກໍຈະປ່ຽນຮູບແບບເລີຍທ່ານຜູ້ຊົມ ກໍຈະເປັນພາສາລາວແບບນີ້ແຫຼະ. ເຈົ້າ ຫຼັງຈາກທີ່ເປັນພາສາລາວແບບນີ້ ເຮົາກໍມາເບິ່ງວ່າເພິ່ນມີຫຍັງແດ່ ຂໍ້ມູນຫຍັງຕ່າງໆເນາະ. ມັນກໍເບິ່ງຕາມຂໍ້ມູນນີ້ ນີ້ເນາະ ໜ້າຕາ ໜ້າຫຼັກກໍຈະເປັນແບບນີ້ ນະຄອນວຽງຈັນຫາບໍ່ເຕັນ. ມາເບິ່ງວ່າເປັນແນວໃດ. ນີ້ ບໍ່ມີປີ້ທີ່ຍັງເຫຼືອ ໝາຍຄວາມວ່າເຕັມເດີທ່ານຜູ້ຊົມ ເຕັມ ເຕັມ. ນີ້ແມ່ນເຕັມສຳລັບມື້ນີ້ເດ້. ໂອ້ ຕໍ່ໄປເຮົາຊິສະບາຍແລ້ວ ຄັນເຮົາມີແບບນີ້ ເຮົາຈະດາວໂຫຼດມາແລ້ວກໍຈອງກ່ອນວ່າຊັ້ນຊະ ຊິໄປມື້ໃດກໍຂີ້ຮ້າຍກໍຈອງເປັນທິດພຸ້ນແຫຼະ ມັນຈັ່ງຊິໄດ້ດີ. ເອົາ ຕໍ່ໄປກໍແມ່ນຊິເຮັດຈັ່ງໃດເພື່ອວ່າຊິຈອງປີ້ໄດ້ນະ ຊິບອກວິທີ. ເຮົາ ຮົາເຂົ້າມາກອກຂໍ້ມູນນຳກັນເລີຍທ່ານຜູ້ຊົມ. ໂອເຄ ກ່ອນອື່ນເຮົາກໍຕ້ອງໄດ້ເຂົ້າມາຂໍ້ມູນສ່ວນຕົວ ແລ້ວນອກຈາກນັ້ນ ເມື່ອເຫັນແບບນີ້ແລ້ວ ເຮົາກໍຈະເຂົ້າມາທາງຜູ້ໂດຍສານ ເຂົ້າສູ່ລະບົບ ແລະນອກຈາກນັ້ນ ເຮົາກໍມາລົງທະບຽນ. ເຈົ້າ ທ່ານຜູ້ຊົມ ບັດນີ້ເຮົາກໍມາລົງທະບຽນ. ໂຕນີ້ແມ່ນແອດມິນໄດ້ລົງທະບຽນໄວ້ໝົດແລ້ວເດີທ່ານຜູ້ຊົມ ເພາະວ່າຄັນວ່າຊິມາແນະນຳແບບລົງເທື່ອລະຂັ້ນຕອນ ມັນຈະໃຊ້ເວລາດົນນານ. ສະນັ້ນທ່ານຜູ້ຊົມກໍມີແຕ່ໃສ່ຕາມທີ່ເຂົາເຈົ້າແນະນຳມານີ້ແຫຼະ. ຕົວຢ່າງວ່າ ຊື່ຜູ້ໃຊ້ ຄືແອດມິນໃສ່ວ່າ ກີນ້ອຍ 789. ຂໍແນະນຳເດີ ໂຕນີ້ແມ່ນວ່າເພິ່ນໃຫ້ໃສ່ຊື່ ແລ້ວກະມາໃຫ້ໃສ່ຕົວເລກນຳພ້ອມເດີ. ແລ້ວແຕ່ເຮົາຈະໃສ່ເປັນຊື່ຫຼິ້ນກໍໄດ້ເນາະ. ໂຕນີ້ເພາະວ່າຍັງບໍ່ທັນໄດ້ແມ່ນຊັດເຈນເທື່ອ ແຕ່ວ່າເພິ່ນຈະຖາມຫາໂຕທີ່ເປັນຊື່ແທ້ອີກຕ່າງຫາກ. ແລ້ວນອກຈາກນັ້ນເຮົາກໍໃສ່ລະຫັດຜ່ານທ່ານຜູ້ຊົມ, ໃສ່ລະຫັດຜ່ານ ແລ້ວກໍມາຢືນຢັນຕົວລະຫັດຜ່ານ. ຖ້າຫາກວ່າເປັນຜູ້ໃຫຍ່ ເຮົາກໍກົດຄຳວ່າຜູ້ໃຫຍ່ໃສ່ທ່ານຜູ້ຊົມ. ສັນຊາດເດ ເປັນສັນຊາດລາວ ເຮົາກໍຂຽນຄຳວ່າສັນຊາດລາວ. ຖ້າຫາກປະເທດໄທກໍຂຽນວ່າໄທ ຄືຈັ່ງຊີ້ນີ້ ເພິ່ນຈະມີບອກເບິດຢູ່ໃນນີ້ເນາະທ່ານຜູ້ຊົມ. ກົດເຂົ້າໄປເບິ່ງ. ໂອເຄ ແລ້ວນອກຈາກນັ້ນກໍມີຫຍັງແດ່? ນອກຈາກນັ້ນກໍມີບັດປະຈຳຕົວ, ຂໍ້ມູນບັດປະຈຳຕົວນີ້ ເຮົາກໍກອກໃສ່ເລີຍທ່ານຜູ້ຊົມ ກອກ. ບັດນີ້ເຮົາກໍມາໃສ່ຊື່ ແລະ ນາມສະກຸນ. ຊື່ໂຕນີ້ສຳຄັນຫຼາຍທ່ານຜູ້ຊົມ. ຊື່ ແລະ ນາມສະກຸນ ຢູ່ຈຸດນີ້ໝາຍຄວາມວ່າຕ້ອງແມ່ນເປັນຊື່ແທ້ ນາມສະກຸນແທ້ ໃຫ້ມັນຕົງປົກກັນກັບບັດປະຈຳຕົວເຮົາ. ເວລາເຂົາເຈົ້າກວດ ເຂົາເຈົ້າຈະເບິ່ງຕາມໂຕນີ້ໄດ໋. ຄັນໃສ່ບໍ່ຖືກກໍສະແດງວ່າເຮົາພິມຜິດເນາະ ເຮົາຕົວະ ປະມານນັ້ນແຫຼະ ເຂົາເຈົ້າຈະບໍ່ໃຫ້ເຮົາ. ສ່ວນວ່າໄລຍະເວລາທີ່ກຳນົດນີ້ແມ່ນ ກະມື້ນີ້ເລີ່ມຕົ້ນ ມື້ນີ້ວັນທີ 7 ເຮົາໄດ້ຕື່ມຂໍ້ມູນມື້ນີ້ນະ ວັນທີ 7 ເດືອນ 3 2023 ປ່ອຍໄປເນາະທ່ານຜູ້ຊົມ. ແລະ ນອກຈາກນັ້ນກໍມາໃສ່ຊື່ ໃສ່ຕົວເລກລະຫັດຜ່ານແດນຂອງແຕ່ລະຄົນ ເປັນແບບໃດກໍໃສ່ແບບນັ້ນເນາະທ່ານຜູ້ຊົມ. ຈະມີຊື່ພາສາອັງກິດ ນີ້ກໍໃສ່ນາມສະກຸນ ໃສ່ແທ້ເດີ ໂຕນີ້ບໍ່ແມ່ນໃສ່ສຳຮອງ ບໍ່ ຫຼືວ່າໃສ່ຊື່ປອມໃດ ບໍ່ເອົາໃດ ຕ້ອງແມ່ນໃສ່ແທ້ຂອງເຮົາແທ້ໆນີ້ແຫຼະ. ແລະ ນອກຈາກນັ້ນກໍແມ່ນໄລຍະການກຳນົດເວລາ. ນອກຈາກນັ້ນເພິ່ນກໍຖາມກ່ຽວກັບວິທີການຕິດຕໍ່ເນາະ ເລືອກເອກະສານເບື້ອງຕົ້ນ ວິທີການຕິດຕໍ່ ເຮົາໃສ່ເບີໂທລະສັບຂອງເຮົາ ກໍຄືເຮົາຕ້ອງໃສ່ເບີໂທລະສັບທີ່ຖືກຕ້ອງຂອງເຮົາໃສ່. ແລ້ວນອກຈາກນັ້ນເຮັດຫຍັງ ກົດຂັ້ນຕອນນີ້ ກົດນີ້ເນາະທ່ານຜູ້ຊົມ. ໂຕນີ້ແມ່ນເຂົາເຈົ້າຈະໃສ່ບອກວ່າ ຂ້າພະເຈົ້າໄດ້ອ່ານຄຳເຫັນ ເຮົາກໍກົດຕິກໃສ່ບາດໜຶ່ງ ແລ້ວກໍກົດຂັ້ນຕອນຕໍ່ໄປເລີຍ. ນີ້ ມັນຈະເປັນແບບນີ້ທ່ານຜູ້ຊົມ. ບາດນີ້ເຂົາບອກວ່າ ກະລຸນາໃສ່ລະຫັດຢືນຢັນ. ເຮົາກົດຄຳວ່າສົ່ງກ່ອນເດີ ແລ້ວຈະມາພິມຄຳວ່າລະຫັດຢືນຢັນໂຕນີ້ໃສ່. ແອດມິນມີຫຍັງນີ້ UY ຂອງແຕ່ລະຄົນກໍຈະແຕກຕ່າງກັນເດີທ່ານຜູ້ຊົມ ເລື່ອງລະຫັດຜ່ານນີ້ T 5 ເອົາ ລອງເບິ່ງບາດນີ້ ຕົກລົງ. ໂອເຄ ເຮົາກອກໃສ່ 164125 4125. ໂຕນີ້ເຂົາເຈົ້າຈະມາສົ່ງຕາມເບີໂທລະສັບເຮົາເດີທ່ານຜູ້ຊົມ. ເຮົາຕ້ອງກອກເບີໂທລະສັບເຮົາໃຫ້ຖືກຕ້ອງ. ນອກຈາກນັ້ນເຮັດຈັ່ງໃດຕໍ່ໄປ? ສຳເລັດການລົງທະບຽນ ກົດໄປເລີຍ. ສຳເລັດການລົງທະບຽນແລ້ວນີ້ ຖືວ່າຕອນນີ້ເຮົາກະໄດ້ສຳເລັດການລົງທະບຽນແລ້ວທ່ານຜູ້ຊົມ. ບັດນີ້ແມ່ນໃຜທີ່ຈະເຂົ້າໄປທີ່ໜ້າຫຼັກ ເຂົາເຈົ້າກະໃຫ້ໃສ່ຄືນອີກໄດ໋ນີ້. ຕົວຢ່າງວ່າຄືໂຕນີ້ ແອດມິນເຮົາຕັ້ງແລ້ວ ເຮົາກະຊິເຂົ້າໄປສູ່ເມນູໜ້າຫຼັກ ເຮົາກະໃສ່ໂຕນີ້ເລີຍທ່ານຜູ້ຊົມ ຕາມທີ່ເຮົາໄດ້ກອກຜ່ານມາຫັ້ນນະ ແລ້ວກະໃສ່ລະຫັດ ກະຖືວ່າເປັນອັນສຳເລັດເສັດສິ້ນເນາະທ່ານຜູ້ຊົມ. ໂອເຄ. ໂອເຄ 610305. ເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ຖືວ່າເຮົາກະໄດ້ຕັ້ງຄ່າສຳເລັດເສັດສິ້ນແລ້ວນີ້ນະ ກໍຈະບົ່ງຊີ້ອອກໃຫ້ເຮົາຮູ້ວ່າ ບົ່ງບອກວ່າຊື່ຂອງເຮົາຖືກຢືນຢັນແລ້ວ ເບີໂທລະສັບຖືກຢືນຢັນແລ້ວນີ້ເນາະທ່ານຜູ້ຊົມ. ນີ້ຈະໄປກົດຊື່ຂຶ້ນມາ ແລ້ວໃຜຢາກເຮັດໃຫ້ມັນງາມໆ ກໍສາມາດຕື່ມຂໍ້ມູນໃສ່ຮູບໃສ່ຫຍັງໄດ້ເນາະທ່ານຜູ້ຊົມ. ແຕ່ແອດມິນຍັງບໍ່ທັນເຮັດເທື່ອດອກຕອນນີ້. ເຮົາກໍມາເບິ່ງຂໍ້ມູນຢູ່ນີ້ ຜູ້ໂດຍສານ ສົມມຸດວ່າເດ້ ຊື່ທະວີໄຊ ຈິດປະສົງ ຊື່ແທ້ແອດມິນ ບັດປະຈຳຕົວ ແລ້ວກະສຳລັບຄັນວ່າຊິວ່າເພີ່ມຜູ້ໂດຍສານ ເຮົາກໍເພີ່ມ ສົມມຸດວ່າເພີ່ມຜູ້ໂດຍສານທີ່ຈະໄປນຳເຮົາຫັ້ນນະ. ສົມມຸດວ່າມີເດັກນ້ອຍຈັກຄົນ ມີຜູ້ໃຫຍ່ຈັກຄົນ ເຮົາຢາກໄປນຳກັນ ເຮົາກໍເພີ່ມກອກຂໍ້ມູນໃສ່ແບບເກົ່າເດີທ່ານຜູ້ຊົມ. ແຕ່ແອດມິນຍັງບໍ່ທັນກອກ ກະມີແຕ່ມາແນະນຳໃຫ້ທ່ານຜູ້ຊົມໄດ້ຮັບຮູ້ ສຳລັບການຕິດຕັ້ງ ຫຼືວ່າການສະໝັກລົງທະບຽນຂອງແອັບພລິເຄຊັນ LCR ຫຼືວ່າ Lao China Railway ກະຊິປະມານນີ້ເດີທ່ານຜູ້ຊົມ. ອີກເທື່ອໜຶ່ງ ສຳລັບແມ່ນໃຜທີ່ຢາກເດີນທາງດ້ວຍຄວາມສະດວກ ວ່ອງໄວ ປອດໄພ ທັນເວລາ ກະສາມາດຊື້ປີ້ໄດ້ງ່າຍໆ ໂດຍທີ່ບໍ່ຈຳເປັນຕ້ອງໄປລໍຖ້າລຽນຄິວອີກຕໍ່ໄປ. ເຈົ້າ ທ່ານຜູ້ຊົມ ນີ້ຖືວ່າເປັນເລື່ອງລາວຂ່າວໆດີໆ ທີ່ວ່າແອດມິນໄດ້ນຳມາບອກ ມາໃຫ້ທ່ານຜູ້ຊົມໄດ້ຮັບຮູ້. ຫວັງວ່າຄົງຈະເປັນຜົນປະໂຫຍດໃຫ້ທ່ານຜູ້ຊົມບໍ່ຫຼາຍກໍໜ້ອຍ, ໂດຍສະເພາະແມ່ນການຕິດຕັ້ງ ຫຼືວ່າການດາວໂຫຼດແອັບພລິເຄຊັນຂອງ LCR Lao China Railway ກໍຖືວ່າມັນຈະສ້າງຄວາມສະດວກສະບາຍໃຫ້ກັບຜູ້ທີ່ຈະໃຊ້ລົດໄຟເນາະທ່ານຜູ້ຊົມ, ຈະເດີນທາງໄປກັບລົດໄຟລາວຈີນ ທີ່ໄປທາງພາກເໜືອ. ຜ່ານມາເຮົາກະຫຍຸ້ງຍາກຫຼາຍ, ມາບັດນີ້ກະເຫັນໄດ້ວ່າເພິ່ນໄດ້ກຽມຄວາມພ້ອມ ເພື່ອປັບປຸງຂຶ້ນເທື່ອ ຍົກເທື່ອລະດັບຂຶ້ນມາ ເພື່ອໃຫ້ມັນແທດເໝາະກັບຄວາມເປັນຈິງຂອງສັງຄົມ. ສະນັ້ນກະຂໍຊົມເຊີຍນຳບໍລິສັດລົດໄຟລາວຈີນ ທີ່ວ່າໄດ້ສ້າງແອັບພລິເຄຊັນແບບນີ້ມາໃຫ້ເຮົາໄດ້ໃຊ້ບໍລິການຢ່າງງ່າຍໆ, ພຽງແຕ່ເຮົາກອກຂໍ້ມູນເຂົ້າໄປ. ສະນັ້ນ ຂໍແນະນຳຕື່ມ, ຂະໜາດວ່າບໍ່ທັນມີແອັບພລິເຄຊັນ ເຮົາກໍມາເບິ່ງຕົວຈິງ, ເຮົາມາເບິ່ງຢູ່ທີ່ແອັບນັ້ນວ່າປີ້ໄປກໍຍັງເຕັມຢູ່ແລ້ວ. ສະນັ້ນ ຂໍແນະນຳໃຜຊິຢາກເດີນທາງ ກໍຕ້ອງຈອງເນີນໆໄວ້ເປັນເດືອນແຮ່ງດີ. ອັນນີ້ເຮົາກໍຕ້ອງເບິ່ງຕາມຄວາມເປັນຈິງ. ຂອບໃຈສຳລັບການຕິດຕາມຮັບຊົມ. ຫາກເປັນພໍເປັນຜົນປະໂຫຍດ ກໍຝາກກົດໄລ ກົດແຊ ກົດ Subscribe ໃຫ້ຊ່ອງນີ້ແດ່ເດີ ເພື່ອເຮົາຈະເປັນກຳລັງໃຈໃຫ້ແຕ່ກັນແລະກັນ ແລະກໍນອກຈາກນັ້ນ ທ່ານຜູ້ຊົມກໍຈະບໍ່ພາດໃນການອັບເດດຂ່າວໆທີ່ໜ້າສົນໃຈຫຼາຍຢ່າງດ້ວຍກັນ. ສະບາຍດີ.